ສະບາຍດີ, ຄລິບນີ້ຈະມາສອນກ່ຽວກັບການບວກລົບເລກສ່ວນທີ່ມີຜູ້ຕ່າງກັນ ຈະມີວິທີແນວໃດ? ຕອນນີ້ເຮົາໃຊ້ວິທີໄວໜ້ອຍໜຶ່ງເນາະ, ກໍຄືເຮົາຈະໃຊ້ວິທີຄູນໄຂວ້ ຕົວນີ້ເນາະ, ຄູນມານີ້ ຈະເທົ່າກັບ ຕົວນີ້ຄູນກັນ ສອງ ສອງ ເປັນສີ່. ຕໍ່ໄປເຄື່ອງໝາຍບວກ ຂຽນຄືເກົ່າ, ຕົວນີ້ມາຄູນນີ້ເນາະ, ສາມຄູນໜຶ່ງເທົ່າກັບສາມ. ພູດຂອງມັນເອົາຄູນກັນເລີຍ, ເອົາສາມຄູນສອງເທົ່າຫົກ ເທົ່າສີ່ບວກສາມເທົ່າເຈັດ ສ່ວນຫົກ. ມາຮອດຂັ້ນຕອນນີ້ ຖ້າວ່າຄັດຈ້ອນໄດ້ ເຮົາກໍຄັດ, ຕົວນີ້ຄັດບໍ່ໄດ້ກໍຂຽນຮູບແບບເລກສ່ວນໄປໄວ້ເລີຍ ຫຼືວ່າບາງເທື່ອຫານຂາດ ເຮົາກໍຫານ. ຂໍ້ຕໍ່ໄປຄືເກົ່າເນາະ, ເອົາສາມມາຄູນສີ່ ສາມສີ່ 12 ເຄື່ອງໝາຍບວກຂຽນຄືເກົ່າ, ສອງຄູນສອງເທົ່າກັບສີ່ ພູດມັນຄູນກັນຄືເກົ່າ, ສອງ ສາມ ຫົກ ຕົວນີ້ເທົ່າກັບ 12 ບວກສີ່ ເທົ່າ 16 ສ່ວນຫົກ. ຕົວນີ້ຄັດຈ້ອນໄດ້ ເຮົາກໍຄັດເນາະ, ສີ່ ສີ່ 16 ສີ່ ສ່ວນສອງຄູນສາມ ເທົ່າກັບ ເຮົາກໍແຍກຕໍ່ໄປເລີຍ, ໝາຍຄວາມແຍກເປັນສ່ວນຄູນມູນ. ອັນນີ້ສອງຄູນສອງເທົ່າສີ່ ສອງຄູນສອງຄູນ ນີ້ກໍສອງຄູນສອງເທົ່າສີ່ ສອງຄູນສາມ ສອງກັບສອງ ຈຳນວນພູດກັບພູດຂັດກັນ, ໂຕທີ່ເຫຼືອບໍ່ມີໂຕຂັດ ເຮົາກໍຄູນກັນກັບຄືນ. ຈຳນວນພູດສອງຄູນສອງຄູນສອງຈະເທົ່າກັບແປດ ສ່ວນພູດຈະເທົ່າກັບສາມ. ອັນນີ້ແມ່ນການບວກ. ຕໍ່ໄປມາເບິ່ງການລົບ. ການລົບກໍຄືເກົ່າເນາະ, ຄູນໄຂວ້ ສາມມາຄູນຫ້າ ຈະເທົ່າກັບ 15 ເຄື່ອງໝາຍລົບ ຂຽນຄືເກົ່າ ລົບສີ່ມາຄູນສອງເນາະ ຄູນກັນເທົ່າແປດ ພູດຄືເກົ່າ ຄູນກັນ ເອົາສີ່ຄູນສາມ ສີ່ສາມ 12 ເທົ່າກັບ 15 ລົບແປດເທົ່າກັບເຈັດ ສ່ວນ 12. ໂຕນີ້ຄັດຈ້ອນບໍ່ໄດ້ເນາະ, ກໍຂຽນເລກສ່ວນໄວ້ຄືເກົ່າ. ຂໍ້ທີສີ່ ຄູນໄຂວ້ຄືເກົ່າ, ຫົກຄູນໜຶ່ງ ຈະເທົ່າກັບຫົກ ເຄື່ອງໝາຍລົບ ຂຽນຄືເກົ່າ, ສາມຄູນສອງເທົ່າຫົກ ສ່ວນໃຫ້ສາມຄູນຫົກ ສາມຫົກ 18 ເທົ່າກັບຫົກລົບຫົກເທົ່າສູນ ສ່ວນ 18 ສູນຫານ 18 ຈະເທົ່າກັບສູນ. ໂອເຄ ຖືວ່າອັນນີ້ແມ່ນການບວກການລົບເລກສ່ວນໂດຍພື້ນຖານເນາະ ທີ່ມີພູດຕ່າງ.